ນີ້ແມ່ນຄວາມເຊື່ອ ຄວາມເຊື່ອຂອງເຂດຊົນນະບົດ ຫ້າມທຸກຄົນຂຶ້ນ. ຄັນແມ່ນເຫັນກາແມງມຸມ ມີໃບໄມ້ຢູ່ກາງ ຂຶ້ນໄດ້ແຕ່ເຈົ້າຂອງເຮືອນ, ນອກນັ້ນຜູ້ໃດຝ່າຝືນ ຖ້າວ່າເຫັນກາໝາຍນີ້ຍັງລະເມີດຝືນຂຶ້ນ ຖືວ່າຜິດຮີດຜິດຄອງ ໄດ້ກິນນ້ຳມວກເນົ່າໜຶ່ງຈອກ ແລ້ວຕ້ອງໄດ້ຄາລະວະສົມມາເຈົ້າຂອງເຮືອນຕາມຮີດຕາມຄອງ. ໄດ້ອອກເຂດຊົນນະບົດ ເຫັນກາໃຍແມງມຸມ ມີໃບໄມ້ຢູ່ກາງ ລະຖືວ່າເບິ່ງຕາມນີ້ເດີ. ເປັນຂໍ້ຫ້າມຂອງເພິ່ນ ເປັນຂໍ້ກຳນົດ ຂຶ້ນບໍ່ໄດ້ເດັດຂາດ ນອກຈາກເຈົ້າຂອງເຮືອນ. ຖືວ່າເພິ່ນເຮັດຮີດໃໝ່ໆ ຮີດບ້ານຮີດເມືອງໃໝ່ໆ ກຳນົດ 3 ວັນເຖິງ 7 ວັນ ຄົນອື່ນຈັ່ງຂຶ້ນໄດ້. ຖ້າແມ່ນຜູ້ໃດຝ່າຝືນ ບໍ່ປະຕິບັດຕາມລະບຽບຂໍ້ຫ້າມ ເພິ່ນວ່າເຈົ້າຂອງເຮືອນຊິບໍ່ຢູ່ດີ. ເຈົ້າຂອງເຮືອນນີ້ອາດຈະມີອັນໃດອັນໜຶ່ງເກີດຂຶ້ນເນາະ. ໃຫ້ຈື່ນຳກັນເດີ ມາບ້ານນອກ ໃຫ້ຈື່ວ່າແມ່ນກາແມງມຸມອັນຕະລາຍສຸດ.